ບົດຫັດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳຜະຫຍາພາສິດທີ່ວ່າ ບ້ານນ້ອງນີ້ເຮັດໄຮ່ໃສ່ປາຍຜາ, ເຮັດນາໃສ່ປາຍໄມ້, ລ້ຽງໄກ່ໃສ່ເລົ້າເຂົ້າ ທີ່ແລ້ວສົ່ງໃຫ້ສາຍ. ຊາດລາວເຮົາເປັນຊາດໜຶ່ງທີ່ອຸດົມສົມບູນ ແລະ ຮັ່ງມີໄປດ້ວຍຊັບໃນດິນ, ສິນໃນນ້ຳ ຢ່າງມາກມາຍກ່າຍກອງ, ຕັ້ງແຕ່ເໜືອຕະຫຼອດໃຕ້. ພ້ອມນັ້ນປະຊາຊົນລາວທັງຊາດກໍມີຄວາມມານະອົດທົນ, ດຸໝັ່ນຂະຫຍັນພຽນຕໍ່ສູ້ກັບທຳມະຊາດ ແລະ ຍັງມີຈິດໃຈກວ້າງຂວາງເອື້ອເຟື້ອເຜື່ອແຜ່, ເສຍສະຫຼະທາງກາຍ ແລະ ໃຈແກ່ຜູ້ອື່ນ. ດັ່ງນັ້ນຈຶ່ງສອດຄ່ອງກັບຄຳສຸພາສິດທີ່ວ່າ ບ້ານນ້ອງນີ້ເຮັດໄຮ່ໃສ່ປາຍຜາ, ເຮັດນາໃສ່ປາຍໄມ້, ລ້ຽງໄກ່ໃສ່ເລົ້າເຂົ້າ ທີ່ແລ້ວສົ່ງໃຫ້ສາຍ. ຄຳຜະຫຍາທີ່ກ່າວມາຂ້າງເທິງນີ້ ມັນແມ່ນຄຳເວົ້າຂອງບ່າວສາວ ທີ່ເວົ້າຕໍ່ແຍກັນ ຫຼື ເວົ້າປຽບທຽບຕໍ່ກອນ ເພື່ອເອົາຊະນະກັນ. ຄຳວ່າບ້ານນ້ອງນີ້ເຮັດໄຮ່ໃສ່ປາຍຜາ, ເຮັດນາໃສ່ປາຍໄມ້ ຕາມຄວາມຈິງແລ້ວ ບໍ່ມີຈັກເທື່ອດອກຄົນເຮົາຈະໄປເຮັດໄຮ່ເຮັດນາໃສ່ປາຍຜາປາຍໄມ້. ຄຳເວົ້າດັ່ງກ່າວນີ້ແມ່ນຄຳເວົ້າປຽບທຽບໃສ່ປະເທດຊາດຂອງພວກເຮົາວ່າ ເປັນປະເທດໜຶ່ງທີ່ອຸດົມສົມບູນ ແລະ ຮັ່ງມີໄປດ້ວຍຊັບໃນດິນສິນໃນນ້ຳອັນລ້ຳຄ່າ, ເປັນເຂດດິນດຳນ້ຳຊຸ່ມ, ເປັນອູ່ເຂົ້າອູ່ປາ, ມີພູຜາປ່າດົງອັນກວ້າງໃຫຍ່ໄພສານ, ມີຫ້ວຍນ້ຳລຳເຊນັບຕັ້ງແຕ່ເໜືອຕະຫຼອດໃຕ້. ພ້ອມນັ້ນປະຊາຊົນລາວແມ່ນມີຄວາມດຸໝັ່ນຂະຫຍັນພຽນ, ຕື່ນເດິກລຸກເຊົ້າເຮັດວຽກຢ່າງບໍ່ຮູ້ອິດເມື່ອຍ. ດັ່ງຄຳສຸພາສິດທີ່ວ່າ ໄປຢຽບໝາ ມາຢຽບຂຽດ. ນອກຈາກນີ້ ຄຳຜະຫຍາທີ່ວ່າ ລ້ຽງໄກ່ໃສ່ເລົ້າເຂົ້າ ທີ່ແລ້ວສົ່ງໃຫ້ສາຍ ຕໍ່ກັບຄຳຜະຫຍານີ້ກໍປຽບທຽບຄືກັນ, ບໍ່ມີຈັກເທື່ອດອກຄົນເຮົາຈະເອົາໄກ່ໄປລ້ຽງໃສ່ເລົ້າເຂົ້າ. ແຕ່ນີ້ກໍໝາຍເຖິງຈິດໃຈຂອງຄົນລາວ ທີ່ມີຈິດໃຈກວ້າງຂວາງເອື້ອເຟື້ອເຜື່ອແຜ່, ມີນ້ຳໃຈເສຍສະຫຼະອັນສູງສົ່ງ, ຮັກແຂກແພງຄົນ, ຮັກພີ່ແພງນ້ອງ, ຮັກເຊື້ອແພງຊາດ. ເຊັ່ນວ່າ ເອື້ອຍນ້ອງແມ່ຍິງຢູ່ທາງແນວຫຼັງໄດ້ສ້າງຜົນງານໄວ້ຢ່າງຫຼວງຫຼາຍ, ເປັນຕົ້ນວ່າປູກຝັງລ້ຽງສັດ ແລະ ອື່ນໆ. ພ້ອມນັ້ນເຂົາເຈົ້າກໍມີຂອງຂວັນ ເຊັ່ນວ່າແພໝົນ, ຊີ້ນແຫ້ງ, ປາຕາຍ ແລະ ອື່ນໆ ຝາກໄປໃຫ້ອ້າຍນ້ອງທະຫານທີ່ຢູ່ແນວໜ້າ ທີ່ເປັນຮົ້ວປ້ອງກັນປິຕິພູມອັນແສນຮັກຂອງພວກເຮົາ. ນອກຈາກບັນຫາທີ່ກ່າວມາຂ້າງເທິງນັ້ນຍັງບໍ່ທັນຖ້ວນ, ຄົນລາວເຮົາຍັງເປັນຄົນສະຫງຽມຂຽມຂົມ, ປາກຫວານຂານມ່ວນ, ມີຄວາມສັດຊື່ບໍລິສຸດ, ມີຄວາມສາມັກຄີຮັກແພງຊ່ວຍເຫຼືອເຊິ່ງກັນແລະກັນ. ນອກນັ້ນ ຄົນລາວຍັງມີນ້ຳໃຈກວ້າງຂວາງ, ບໍ່ຂີ້ຖີ່ຂີ້ໜຽວ, ເຊັ່ນວ່າມີໝູ່ຄູ່ເພື່ອນມິດສະຫາຍຍາດພີ່ນ້ອງມາຢ້ຽມມາຢາມຖາມຂ່າວຮອດເຮືອນຮອດຊານ ກໍແມ່ນສະແດງຄວາມຍິນດີຕ້ອນຮັບດ້ວຍເຂົ້າປາອາຫານ ພ້ອມທັງຖາມຂ່າວໆດ້ວຍສີໜ້າອັນຍິ້ມແຍ້ມແຈ່ມໃສ ແລະ ເບີກບານມ່ວນຊື່ນ, ດັ່ງຄຳສຸພາສິດທີ່ວ່າ ໄປພຸ້ນກິນປາ ມາພີ້ກິນເຂົ້າ ຫຼື ຟັນເຮືອໄວ້ຫຼາຍລຳແຮ່ທ່າ ມາເຂົ້າໄວ້ຫຼາຍບ້ານເພື່ອເມືອງ. ນີ້ກໍສະແດງໃຫ້ເຫັນວ່າຄົນລາວແມ່ນມີຈິດໃຈໂອບເອື້ອອາລີ, ມີຈິດໃຈກວ້າງຂວາງແທ້. ນອກຈາກນີ້ ຊາດລາວເຮົາຍັງປະກອບດ້ວຍວັດຖຸບູຮານ, ປູຊະນີຍະສະຖານອັນສວຍສົດງົດງາມ, ມີພາບທຳມະຊາດທີ່ໜ້າເບິ່ງໜ້າຊົມຢັງຢາຍຢູ່ຕາມແຕ່ລະທ້ອງຖິ່ນ ແລະ ເຂດແຂວງຕ່າງໆ ຕັ້ງແຕ່ເໜືອຮອດໃຕ້, ເຊິ່ງເຮັດໃຫ້ແຂກຕ່າງດ້າວ, ຊາວຕ່າງແດນ ຢາກມາທ່ຽວຊົມ, ເຊັ່ນວ່າຢູ່ທາງພາກເໜືອ ໂດຍສະເພາະແມ່ນແຂວງຫຼວງພະບາງ, ເຊິ່ງເປັນທີ່ຂະໜານນາມວ່າເປັນເມືອງມໍລະດົກໂລກ, ມີວັດວາອາຮາມຫຼາຍແຫ່ງທີ່ສຳຄັນ ເຊັ່ນ ວັດຊຽງທອງ, ວັດວິສູນ ແລະ ວັດອື່ນໆ. ພ້ອມນັ້ນກໍມີວັດຖຸບູຮານອັນເກົ່າແກ່, ມີແຫຼ່ງທ່ອງທ່ຽວທຳມະຊາດອັນໜ້າເບິ່ງໜ້າຊົມ ເປັນຕົ້ນແມ່ນຖ້ຳຕິ່ງ, ຕາດກວາງສີ, ຕາດແຊ່, ທາດພູສີ. ຍັງບໍ່ພຽງແຕ່ເທົ່ານັ້ນ, ຢູ່ທາງພາກເໜືອກໍຍັງມີພູຜາປ່າດົງອັນກວ້າງໃຫຍ່ໄພສານ, ຂຽວອຸ້ມທຸ່ມຢູ່ສູ່ຍາມ, ດັ່ງຄຳກອນຕອນໜຶ່ງຂອງລຸງພູມີ ວົງວິຈິດ ທີ່ວ່າ ທາງເໜືອມີພູຜາ ໜ່ວຍພະນອມລຽນຊ້ອນ, ຍິນສະອອນດົງໄມ້ ໄພສົນແສນຍານ, ເປັນດັ່ງອຸທິຍານໃຫຍ່ກວ້າງ ຂຽວສະອຸ້ມຢູ່ສູ່ຍາມ. ນອກຈາກນັ້ນ ຢູ່ຕາມແຕ່ລະເຂດແຂວງຕ່າງໆ ກໍມີວັດຖຸບູຮານຫຼາຍແຫ່ງ ເຊັ່ນວ່າ ຢູ່ນະຄອນຫຼວງວຽງຈັນກໍມີພະທາດຫຼວງ, ວັດພະແກ້ວ. ຢູ່ທາງແຂວງຈຳປາສັກກໍມີວັດພູຈຳປາສັກ ແລະ ບ່ອນອື່ນໆ. ດັ່ງຄຳກອນທີ່ວ່າ ພູສີໄຊສອງເຫຼື້ອມ ຕັ້ງຢູ່ຫຼວງພະບາງ, ພະທາດຫຼວງແສນງາມ ຕັ້ງຢູ່ວຽງຈັນພຸ້ນ. ມີວັດພູຈຳປາສັກພ້ອມວັດຖຸບູຮານອັນເກົ່າແກ່, ທົ່ງໄຫຫີນແດນໃຫຍ່ກວ້າງ, ຊຽງຂວາງພຸ້ນຈັ່ງແມ່ນງາມ. ນອກຈາກນີ້, ຕັ້ງແຕ່ເໜືອຕະຫຼອດໃຕ້ທົ່ວປະເທດລາວ ຍັງເປັນບ່ອນທີ່ອຸດົມສົມບູນ ແລະ ຮັ່ງມີໄປດ້ວຍຊັບໃນດິນສິນໃນນ້ຳ. ເປັນດິນດຳນ້ຳຊຸ່ມ, ເປັນອູ່ເຂົ້າອູ່ປາ, ມີຊັບພະຍາກອນທຳມະຊາດສະດວກໃນການທຳມາຫາກິນ. ຕໍ່ກັບຄວາມອຸດົມຮັ່ງມີນັ້ນ, ມັນໄດ້ເອກອ້າງທະນົງໃຈ ແລະ ສັນລະເສີນຄວາມສວຍສົດງົດງາມຂອງທຳມະຊາດ. ດັ່ງມັນໄດ້ສະແດງອອກໃນຄຳກອນຕອນໜຶ່ງທີ່ວ່າ ອັດຕະປືປຶ້ງຂາຍຄຳ ແລະ ໄກ່, ສາລະວັນຂີ້ໄຮ້ຂາຍຊ້າງ ແລະ ກະບອງ. ນີ້ກໍສະແດງໃຫ້ເຫັນເຖິງຄວາມອຸດົມຮັ່ງມີຂອງຊັບພະຍາກອນທຳມະຊາດຂອງແຕ່ລະທ້ອງຖິ່ນ. ເຂົາເຈົ້າມີຄວາມເອກອ້າງຜົນຜະລິດຕໍ່ກັນ. ນັ້ນກໍຍ້ອນເຂົາເຈົ້າມີຄວາມດຸໝັ່ນຫ້າວຫັນເຮັດວຽກຢ່າງບໍ່ຮູ້ອິດເມື່ອຍ. ດັ່ງນັ້ນເຂົາເຈົ້າຈຶ່ງບໍ່ອຶດບໍ່ຢາກ ຈົນໄດ້ຂາຍວັດຖຸສິ່ງໃຫຍ່ໄປແລກເອົາວັດຖຸສິ່ງນ້ອຍ. ສະນັ້ນພວກເຮົາເປັນຄົນລາວ ເກີດຢູ່ແຜ່ນພື້ນດິນລາວ ຕ້ອງໄດ້ຫວງແຫນ ແລະ ປົກປັກຮັກສາພັດທະນາປະເທດຊາດໃຫ້ຮຸ່ງເຮືອງສີວິໄລ. ພ້ອມນັ້ນຄົນລາວຍັງມີຈິດໃຈກວ້າງຂວາງ ບໍ່ທີ່ຮູ້ຊ່ວຍເຫຼືອເກື້ອກູນຜູ້ອື່ນ ເຊັ່ນ ເສຍເຂົ້າພາສີ ແລະ ເສຍພັນທະອື່ນໆ. ຈາກການອະທິບາຍພິສູດຄຳສຸພາສິດທີ່ກ່າວມາຂ້າງເທິງນັ້ນ, ອາດເວົ້າໄດ້ວ່າຊາດລາວເຮົາແມ່ນມີຄວາມອຸດົມສົມບູນ ແລະ ອຸດົມສົມບູນແທ້ໆ. ພ້ອມນັ້ນຄົນລາວກໍມີຄວາມດຸໝັ່ນຂະຫຍັນພຽນ, ມີຈິດໃຈກວ້າງຂວາງ, ຮູ້ຈັກຮັກແພງ ແລະ ຊ່ວຍເຫຼືອຜູ້ອື່ນໆ. ສະນັ້ນພວກເຮົາທີ່ຍັງເປັນນັກຮຽນຈະຕ້ອງໄດ້ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງໃຫ້ມີນ້ຳໃຈດຸໝັ່ນຂະຫຍັນພຽນ, ມີນ້ຳໃຈເອື້ອເຟື້ອເຜື່ອແຜ່ ແລະ ຈະຂໍປົກປັກຮັກສາຊັບພະຍາກອນຂອງຊາດລາວໄວ້ ໃຫ້ຢູ່ຄູ່ກັບຄົນລາວຕະຫຼອດໄປ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ຈຽວສະຫວາດ ສິດທິໂສມ.